າຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນມາເບິ່ງທາງໃນໃໝ່ເນາະ, ທາງໃນວຽງໃໝ່ ວ່າຊິເປັນແນວນັ້ນນະ. ຂ້ອຍຖ່າຍຄລິບຄົນດຽວມັນບໍ່ຄ່ອຍຊັດເຈນປານໃດ, ແຕ່ວ່າຂ້ອຍມາຖ່າຍມື້ນັ້ນນະ ຝົນມັນກະເປື້ອນ ກຳລັງຊິຕົກນະທຸກຄົນເນາະ. ດຽວມື້ນີ້ພາມາຖ່າຍໃໝ່, ຂ້ອຍມາມື້ນີ້ທຸກຄົນ ເຂົາເຈົ້າໄດ້ທາສີ ປິດບໍ່ສອງຂ້າງ ປິດບໍ່ສອງຂ້າງໂຮງຮຽນ. ແລ້ວຂ້ອຍບໍ່ຈັກວ່າເຂົາເຈົ້າຊິ ໃນອະນາຄົດເຂົາເຈົ້າຊິເຮັດເປັນຫຍັງທຸກຄົນເອີຍ, ຂ້ອຍຍັງບໍ່ຮູ້ຈັກເນາະ. ດຽວມາລຸ້ນນຳກັນວ່າມັນຊິເປັນຫຍັງທຸກຄົນເອີຍ. ກ່ອນອື່ນດຽວຊິພາເຂົ້າໄປເບິ່ງທາງໃນເລີຍ, ເພາະວ່າມື້ນັ້ນນະມັນມືດ, ຂ້ອຍໄປເບິ່ງຄລິບຍ້ອນຫຼັງມັນມືດທຸກຄົນເອີຍ, ມັນບໍ່ເຫັນຄັກປານໃດ. ພາໄປເບິ່ງ, ມື້ນີ້ກໍມີມືກ້ອງມານຳທຸກຄົນເອີຍ. ໄປ ລົດປ້າໄປ ມາທຸກຄົນ ເຂົ້າມາທາງໃນແລ້ວເນາະ. ເບິ່ງຕົ້ນໄມ້ ຕົ້ນໄມ້ກໍຍັງຄືເກົ່າ. ຂ້ອຍບໍ່ຮູ້ຈັກວ່າມີໃຜແດ່ປູກຕົ້ນໃດເນາະ. ຊິມີຄົນຈື່ຢູ່ບໍ່ເຈົ້າຂອງຕົ້ນໄມ້ນີ້ ແຕ່ລະຕົ້ນ ມີຫຼາຍຕົ້ນເລີຍ. ບໍ່ຈັກວ່າຊິເປັນລຸ້ນຊຸມຂ້ອຍ ຫຼືວ່າຊິເປັນລຸ້ນນ້ອງ ຫຼືວ່າຊິລຸ້ນນຳຫຼັງອີກ ຂ້ອຍກໍບໍ່ຮູ້ເນາະ. ໂຕນີ້ກໍຈະເປັນສະໂມສອນ. ດຽວຂ້ອຍຊິພາໄປເບິ່ງສະໂມສອນກ່ອນ ແລ້ວກໍຄ່ອຍເດີນໄປເທື່ອລະໜ້ອຍ. ເພາະວ່າມື້ນີ້ນະ ຄືຊິບໍ່ມືດດອກ ແດດແຮງ. ເບິ່ງດູນີ້ເດີ່ນນະ ງາມ ງົວຄວາຍເຕັມ. ມື້ນັ້ນຂ້ອຍວ່າ ຕອນທີ່ວ່າຂ້ອຍມາຫຼິ້ນຕັ້ງແຕ່ຍັງນ້ອຍເນາະ ຂ້ອຍທັນພາແມ່ເຮຍ ທັນພາແມ່ເຮຍ ບໍ່ຈື່ວ່າຊິທັນຈັກປີ ແຕ່ວ່າຂ້ອຍເຫັນພາແມ່ເຮຍເນາະ ແລ້ວມີອ້າຍຜູ້ໜຶ່ງຄອມເມັນມາບອກວ່າ ລາວເປັນຄົນໄທບ້ານແກ້ງຫີນສູງ ລາວກໍບໍ່ທັນຄືກັນທຸກຄົນເດ້. ແຕ່ກີ້ນະ ຂ້ອຍໄດ້ຍິນແຕ່ລຸ້ນແມ່ຂ້ອຍເວົ້າວ່າຍັງຂຸດຕໍ່ບິກຢູ່ ບາດມາລຸ້ນຊຸມຂ້ອຍຍັງຂຸດຄືກັນ ສະແດງວ່າຍັງບຸກເບີກຢູ່ທຸກຄົນເດ້. ງົວມັນຍ່າງມາ ງົວມັນຊິຍ່າງມາເດ້ຈັກ ເດັດຂາດສຽງ. ມານີ້ມາສະໂມສອນ ໄປຖືກ້ອງກໍໄດ້. ອັນນີ້ເນາະທຸກຄົນເນາະ ທາງຫຼັງຂ້ອຍກໍຄືຈະເປັນສະໂມສອນມິດຕະພາບຫ້ວຍຍາງຄຳເນາະທຸກຄົນເນາະ. ອັນນີ້ເຂົາເຈົ້າຫາກະເຮັດແລ້ວເດ້ ເຮັດແລ້ວປະມານປີສອງປີນີ້ບໍ. ໄປ ດຽວຊິພາເຂົ້າໄປເບິ່ງທາງໃນບັດນີ້. ຫຍັງເບິ່ງກ້ອງ ມັນຄືສວຍດີ. ເຂົ້າມາທາງໃນທຸກຄົນ ເຢັນດີວ່າ ກວ້າງ ກວ້າງເລີຍ. ອັນນີ້ເນາະ ຂ້ອຍບໍ່ຈັກວ່າເຂົາເຈົ້າຊິເອີ້ນວ່າເວທີບໍ່ ຫຼືວ່າອີ່ຫຍັງເນາະ. ກໍດຽວຂຶ້ນມາຢູ່ເທິງ ກໍຄືເປັນການສະແດງທຸກຄົນເດ້ເນາະ. ອັນນີ້ຈະເປັນການສະແດງ ເຊັ່ນແບບຂ້ອຍຂຶ້ນມານີ້ ຂ້ອຍເປັນໂຄສົກ ຫຼືວ່າພິທີກອນປະມານນີ້ທຸກຄົນເດ້. ຖ້າແມ່ນເປັນນັກສະແດງ ກໍຈະຂຶ້ນມາສະແດງຢູ່ເທິງເວທີ. ຖ້າແມ່ນມີການສະແດງຫຍັງ ຟ້ອນບໍ່ ຮ້ອງເພງບໍ່ ທຸກຄົນເນາະ ຢູ່ເທິງນີ້ຕາມ ຂ້ອຍສັນຍາແລ້ວ ຂ້ອຍຄິດວ່າມາເລື່ອງ ໂອເຄ ໄປ ດຽວຂ້ອຍຊິພາທຸກຄົນໄປເບິ່ງຫ້ອງຮຽນແຕ່ລະຫ້ອງ ວ່າຊິເປັນແນວໃດເນາະທຸກຄົນເນາະ. ກ່ອນອື່ນດຽວຂ້ອຍຊິພາໄປເບິ່ງຖຽງໂຕນີ້ ຖຽງທາງຫຼັງຂ້ອຍ ຄົນທີ່ຮຽນໄປຈົບ ບໍ່ຮູ້ວ່າຊິຈັກລຸ້ນເນາະ ຍັງຈື່ບໍ່ຖຽງໂຕນີ້. ບາງຄົນກະບໍ່ເຂົ້າຫ້ອງຮຽນ ໄປຫຼິ້ນຢູ່ຖຽງທາງຫຼັງເນາະທຸກຄົນ ໄປຫຼິ້ນຢູ່ຫັ້ນແຫຼະ. ຜູ້ໃດທີ່ບໍ່ມັກເຂົ້າຫ້ອງຮຽນ ເອີ້ນ ຊິໄປຫຼິ້ນຢູ່ຖຽງຫັ້ນເຕັມຢູ່. ໄປ ດຽວຂ້ອຍຊິພາໄປເບິ່ງກ່ອນ. ນີ້ທຸກຄົນ ຖຽງ ຈະອອກໄປທາງນອກບໍ່ໄດ້ ເພາະວ່າເຮັດຮົ້ວຕັນຮຽບຮ້ອຍທຸກຄົນເດ້. ກຳແພງນີ້ ຮະ ເກັບຂີ້ ກຳແພງໃນນີ້ທຸກຄົນ ບໍ່ໄດ້ເປັນ ອັນນີ້ ບໍ່ໄດ້ເປັນຫຍັງກໍວ່ານະ ຈັບຄືແຕ່ກີ້ນະ. ກຳແພງ ເປັນກຳແພງອັນນີ້ ເຂົາເຈົ້າເປັນກຳແພງອັນນີ້ ກໍ່ອິດຮຽບຮ້ອຍທຸກຄົນເດີເນາະ. ອັນນີ້ຝາໂຮງຮຽນໂຕນີ້ແຕກ ຄືຫ້ອງເຂົາເຈົ້າ ເປັນຫຍັງກ່ອນ ຄັນນີ້ເຂົາຢ້ານມັນຫຼຸດອັນນີ້ ມັນໄດ້ຢູ່ ເນາະທຸກຄົນເນາະ. ຫ້ອງປົກກະຕິຊິຕິດອັນນີ້ໄວ້ວ່າຫ້ອງ ມ.1 ມ.2 ມ.3 ເນາະທຸກຄົນ. ອັນນີ້ເຂົາເຈົ້າກະໄດ້ເອົາອອກ ບາງອັນມັນກະເຫ່ຍອອກທຸກຄົນເລີຍ. ຫ້ອງກໍຈະປິດໄວ້ແບບນີ້ຮຽບຮ້ອຍເນາະທຸກຄົນເນາະ. ແຕ່ອາກາດເຢັນນະ ປະມານນີ້ ຮູ້ສຶກແບບວ່າ ເບິ່ງສວນດອກໄມ້ໜ້າຫ້ອງເນາະ ກະຖືວ່າເຕີບໜຶ່ງນະ. ບາດຕອນທີ່ວ່າຊຸມເຮົາຢູ່ນະ ຄັນບໍ່ຫົດນີ້ຄືວ່າຫ່ຽວຍຸບລົງໄປເນາະ. ບາດພໍຕອນເຮົາບໍ່ຫົດເດ້ ຄືວ່າງາມ ດອກກະເຕັມຢູ່. ຝົນຕົກເນາະ. ຕ່າງຈາກຊຸມຂ້ອຍບໍ່ຢູ່ກະຕ່າງຫຼາຍເນາະ. ຕອນທີ່ວ່າຊຸມຂ້ອຍຢູ່ນັ້ນຈະ ສ່ວນຫຼາຍຈະນີ້ປູກຕົ້ນໄມ້ຫຼາຍກວ່າ. ອັນນີ້ຈະເປັນອ່າງ ບອກເປີດບໍ່ໄດ້. ຕົ້ນໄມ້ໃຫຍ່ເລີຍ ຕົ້ນໄມ້. ຈັກວ່າຈັກປີ. ເສົາຕົວນີ້ກະເລີ່ມແຕກ ເພາະວ່າມັນແບບມັນຖືກຂີ້ງົວຂີ້ຫຍັງ. ຫ້ອງຕົວນີ້ມັນຈະເຫຼືອຫ້ອງ ມ.3 ມ.3 ກ. ຖ້າແມ່ນຜູ້ໃດທີ່ເຄີຍຢູ່ ມ.3 ກ ຄອມເມັນມາໃຫ້ເດີເນາະ. ຫ້ອງນີ້ ອັນໃດ ມ.3 ກ ຫຼືວ່າ ມ.2 ຂ ນີ້ນະ ມີສອງປ້າຍໃຫ້ເບິ່ງດູ. ເວລາ ທາງຫຼັງກໍຈະເປັນຫົວເລີຍ. ກົມກະສິນ. ກົກພ້າວເຂົາຈະປູກໃຫຍ່ແລ້ວ ຕອນນັ້ນຊຸມຂ້ອຍບໍ່ໄດ້ປູກເດ້ກົກພ້າວ ບໍ່ໄດ້ຮູ້ຈັກ ເປັນປະມານລຸ້ນນ້ອງປີສອງປີນີ້ລະ. ກົກມ່ວງໃຫຍ່ ກົກນີ້ນະ ເປັນກົກຂອງຈານເຜືອກບໍ່ວະ ຄັນຈື່ບໍ່ຜິດ ເພາະວ່າເປັນຂອງຫ້ອງການເດ້. ບໍ່ມີຫວາຍ ຫວາຍຖືກຄົນເລີຍວ່າ. ອັນນີ້ນະທຸກຄົນເນາະ ຄັນນັກຮຽນຄົນໃດທີ່ວ່າດື້ ຄົນທີ່ມັກໄດ້ໃບສຳຫຼວດ ມັກໄດ້ໃບສຳຫຼວດຂອງໂຮງຮຽນ ຫ້ອງນີ້ທຸກຄົນ ມາຊິພາເຂົ້າມາເບິ່ງ. ແມ່ນເຕີດໆ ມາເບິ່ງທາງຫຼັງດູນີ້. ເປັນບໍ່ທາງຫຼັງ? ແຕ່ກີ້ນີ້ຈຸຂ້ອຍຊິມາຫຼິ້ນທາງຫຼັງ ທາງນີ້ມັນປູກຜັກບໍ່ໄດ້ ມີແຕ່ຫຼິ້ນທາງຫຼັງ ມີແຕ່ຮາກດິກເຕັມຢູ່ນີ້ຂ້ອຍນະ. ອູ້ ແດດມັນສ່ອງມາທາງນີ້. ໂອເຄ ດຽວຂ້ອຍຊິຕັດໄປຢູ່ຂ້າງນັ້ນ ແລ້ວຍ່າງມາຂ້າງນີ້ໃໝ່. ໄປ ໂອເຄເນາະທຸກຄົນເນາະ ດຽວເຮົາຊິມາເລີ່ມຖ່າຍຈາກທາງນີ້ ແລ້ວໄປທາງນັ້ນໃໝ່ ເພາະວ່າແສງແດດມັນສ່ອງມາ ກ້ອງມັນມືດ ມັນບໍ່ເຫັນເນາະ. ທາງນີ້ຈະເປັນຫ້ອງນ້ຳທຸກຄົນ. ຫ້ອງນ້ຳດຽວຂ້ອຍຊິບໍ່ພາເຂົ້າ ເພາະວ່າມັນເປື້ອນ ຍ່າງໄປບໍ່ໄດ້ເນາະ. ຂ້ອຍຈື່ແຕ່ວ່າຂ້ອຍເຄີຍມາຊ້າ. ຂ້ອຍເຄີຍມາຊ້າທຸກຄົນແຫຼະ ອາຈານໃຫ້ຂ້ອຍໄປຕັກນ້ຳໃນຫຼັງ ຂ້ອຍຈື່ຢູ່ ຫົດດອກໄມ້ໜ້າຫ້ອງ. ສຳລັບຫ້ອງນີ້ ຫ້ອງຕອນທີ່ຈຸຂ້ອຍຢູ່ນະ ເປັນ ມ.4 ເປັນ ມ.4 ຫ້ອງນີ້ເນາະ ຕອນທີ່ວ່າຈຸຂ້ອຍຢູ່. ໂອເຄເນາະທຸກຄົນເນາະ ສຳລັບໝູ່ຄົນໃດທີ່ເຄີຍຢູ່ຫ້ອງນີ້ ຖ້າເຫັນຄລິບນີ້ກະຄອມເມັນມາເນາະ ວ່າເຄີຍນັ່ງຢູ່ບ່ອນໃດຈຸດໃດເນາະ. ຄືຕອນນີ້ແປນເຕີແລ້ວບໍ່ມີຫຍັງ ທາງຫຼັງນີ້ ມາເບິ່ງທາງຫຼັງ ນີ້ ທາງຫຼັງນີ້ ແຕ່ກີ້ນະ ຊິຫຼິ້ນຈຸປາຈະລຸນ ຂ້ອຍຈື່ນີ້ ຫຼິ້ນຈຸປາຈະລຸນ ຫຼິ້ນແກ່ງເກີບ ຫຼິ້ນຫົວປາຄໍ່ ຂ້ອຍຈື່ແທ້ນີ້. ທາງຫຼັງກໍຈະເປັນໜອງບົວ ເຂົາເອີ້ນໜອງບົວ ຕອນທີ່ຂ້ອຍຢູ່ ຫຼືໄປເອົາດອກບົວແຕ່ກີ້ ເຂົາເຈົ້າໃຫ້ກໍບໍ່ຢ້ານເນາະ. ທາງຫຼັງນີ້ ເບິ່ງດູທາງຫຼັງ ເຂົາເຈົ້າປູກຫຼາຍຢ່າງໃສ່ ມີຫວາຍ. ຫຼິ້ນບໍ່ໄດ້ບັດນີ້ ເພາະວ່າເຂົາເຈົ້າໄດ້ປິດ. ໄປ ຫ້ອງຖັດໄປ. ຍັບຫ້ອງຈາກຫ້ອງທີໜຶ່ງມາເປັນຫ້ອງທີສອງບັດນີ້ທຸກຄົນເນາະ. ຫ້ອງນີ້ຂ້ອຍບໍ່ຈື່ເນາະ ອາດຈະເປັນ ມ.3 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 ກ ຫຼື ຂ ຫຼື ຄ ຂ້ອຍບໍ່ຈື່ທຸກຄົນເອີຍ. ລະລຶກຄວາມຫຼັງນີ້ ຂ້ອຍແທບຊິບໍ່ຈື່ເລີຍວ່າເຄີຍຢູ່ຈຸດໃດ ແຕ່ວ່າຮູ້ສຶກຊື່ໆ ທຸກຄົນ. ທາງຫຼັງກໍຄືກັນເບິດເລີຍ ມີແຕ່ກົກເທີນເກີດເຕັມຢູ່. ແຕ່ພວກເທີນເຕັມເລີຍ ໄປຫ້ອງຖັດໄປເລີຍ. ກຸ່ມກະຖິນສູງ. ມາເບິ່ງຫ້ອງນີ້ ນີ້ເນາະທຸກຄົນ ຜູ້ໃດທີ່ປູກ ອັນນີ້ເຂົາເອີ້ນວ່າປູກດອກກຸຫຼາບບໍ ປູກຫຍັງ? ບໍ່ຮູ້ ທີ່ກົກຫຍັງບໍ່ຈັກ. ມາຮັບຜິດຊອບເດີ ມາຖາງໃຫ້ມັນແປ້ນ ຖາງໃຫ້ມັນແປ້ນ ດຽວມັນແຕກດອກໃໝ່. ຫ້ອງນີ້ເຂົາເອີ້ນວ່າຫ້ອງ ຊື່ວ່າ ມີປ້າຍບໍ່ຈື່ຄືກັນ. ຫ້ອງນີ້ໜ້າຈະເປັນຫ້ອງຕິດກັບຫ້ອງການທຸກຄົນເອີຍ ໜ້າຈະເປັນ ມ.3 ກ. ກົກໝາກກະທັນ ກົກໝາກກະທັນເປັນຫ້ອງພັກ. ນີ້ ຫ້ອງນີ້ຈະເປັນຫ້ອງ ມ.3 ກ ທຸກຄົນ. ໂອ້ ໝາກກະທິນນະ ເອົາມາກິນໄດ້ຢູ່ບໍ່? ໄດ້ແຫຼະ ສູງໂພດ. ຄືເກົ່າ ມີແຕ່ກົກເທີນ ຫຍ້າຄາ ນີ້ເພື່ອນ ໝາກກະທິນນະພີ່ນ້ອງ. ໄປທາງ ມ.4 ບັດນີ້. ໂອເຄ ໄປທາງ ມ.4 ເລີຍ. ໂອເຄນຳທຸກຄົນ ເຮົາກໍກັບມາທາງ ມ.4 ບັດນີ້ ມ.4 ແຕ່ວ່າອາຄານເຂົາເຈົ້າຂຽນວ່າອາຄານ 1 ອາຄານ 2 ອາຄານ 3 ເຖິງຈະເປັນອາຄານ 3 ທຸກຄົນ. ໂຕນີ້ກໍຫາກະເຮັດແລ້ວ ຂ້ອຍຈື່ວ່າຂ້ອຍໄດ້ຮຽນ ມ.4 ໄດ້ຢູ່ນີ້ປີໜຶ່ງທຸກຄົນເອີຍເນາະ. ແລ້ວກໍກ່ອນໜ້ານັ້ນມີລຸ້ນອ້າຍອີກ 2 ປີບໍ ຂ້ອຍຈື່ ຖ້າຂ້ອຍຈື່ບໍ່ຜິດທຸກຄົນ. ມາ ດຽວຂ້ອຍຊິພາມາເບິ່ງ ໂຕນີ້ຂ້ອຍ ຕອນທີ່ຂ້ອຍມາຢູ່ ມ.4 ນີ້ ມີຢ່າງໜຶ່ງທີ່ຢາກໃຫ້ຂ້ອຍມາຢູ່ ມ.4 ເພາະວ່າຕອນນັ້ນຂ້ອຍມັກເຕະບານເນາະ ຂ້ອຍມັກກິລາ ຂ້ອຍຢາກຂຶ້ນທັນຈານເຕີ ລາວສອນມ່ວນ ລາວສອນກິລາມ່ວນ ລາວສອນຄັກ. ປ້າຍ ທຸກທີມກໍຊິມີປ້າຍນັ້ນໄປ ມ.4 ກ 4 ຂ 1 ກົດອອກ ກົດອອກ ແຕ່ວ່າໂຕມັນດັນມາ ຢາກມີຄົນເຂົ້າ ເຂົາເຈົ້າເລີ່ມບໍລິບັດປົວແປງໃໝ່ວ່າເຂົາເຈົ້າຊິເຮັດເປັນຫຍັງທຸກຄົນເອີຍ. ດຽວທຸກຄົນມາລຸ້ນນຳກັນວ່າເພິ່ນຈະເຮັດຫຍັງຂຶ້ນມາໃນສະຖານທີ່ແຫ່ງນີ້ເນາະ. ຂ້ອຍກໍຖ້າລຸ້ນຄືກັນ ເພາະວ່າຂ້ອຍໄດ້ຍິນມາແວ່ວໆວ່າຊິເຮັດອີ່ຫຍັງສັກຢ່າງນີ້ແຫຼະເນາະ. ນີ້ ທາງຫຼັງຈະມີ ນີ້ ແຕ່ກ່ອນໂຕນີ້ຈະເປັນເດີ່ນຈອດລົດ ເດີ່ນຈອດລົດແຕ່ກີ້ ເປັນຮົ່ມ ມີກົກດູທາງກາງ ແລ້ວກໍກົກບິກ ທຸກຄົນ. ມາເບິ່ງທາງຫຼັງເວີຍ ພາເບິ່ງທາງຫຼັງ. ເພື່ອນບໍ່ ເອົາມາຢືນ ແດດມັນຍັງບໍ່ສ່ອງກ້ອງ. ໂອເຄເນາະທຸກຄົນ ຕອນນີ້ຂ້ອຍກໍໄດ້ຢູ່ທາງຫຼັງ ມ.4 ທາງຫຼັງນີ້ຈະໂລ່ງ ໂລ່ງກວ່າເກົ່າ. ແຕ່ກີ້ມັນປິດບິກກັນ ມັນຈະຕັດແລ້ວກໍຖອນ. ງົວໃຫຍ່ແຮງ ງົວ ເລິກແທ້. ມັນເປື້ອນນັ້ນນະ. ແຕ່ກີ້ຈະເປັນເດີ່ນຕໍ່ເນາະ ແຕ່ກີ້ຈະເປັນເດີ່ນຕໍ່ ເດີ່ນຕໍ່ພາກັນເຕະຫຼິ້ນນະ. ບາງທີເຕະເຂົ້າຮອດຫ້ອງການເລີຍ ອາຈານປະຊຸມຢູ່ ເຕະເຂົ້າຮອດຫ້ອງການກໍຕອນ ແນ່ນອນແຮງເດ້. ມາຂານີ້ ໂອເຄເນາະທຸກຄົນ ຄລິບນີ້ກໍຊິຂໍຈົບລົງພຽງເທົ່ານີ້ເນາະ. ກໍບໍ່ມີຫຍັງຫຼາຍ ກໍມາຖ່າຍຄລິບໃຫ້ເບິ່ງຈາກຄລິບກ່ອນ ເພາະວ່າຂ້ອຍມາຄລິບກ່ອນແລ້ວ ກໍຕັ້ງໃຈມາຖ່າຍແລ້ວ ມັນມືດຝົນມາ ມັນບໍ່ເຫັນຄັກນະທຸກຄົນເນາະ. ຄລິບນີ້ອາດຊິແຈ້ງກວ່າເກົ່າທຸກຄົນເດີ ແລ້ວກໍອາດຈະລະອຽດກວ່າເກົ່າ ເພາະວ່າມື້ນັ້ນມາຄົນດຽວ ພາເອົາເນາະ ຢ້ານຝົນຕົກ ກໍເລີຍໄດ້ພາບແບບມັນມືດໆແດ່ທຸກຄົນເອີຍ. ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ເດີ. ຢາກໃຫ້ໄປເບິ່ງບ່ອນໃດ ຕອນນີ້ຂ້ອຍຍັງຢູ່ບ້ານຢູ່ເນາະ ຢາກໃຫ້ໄປເບິ່ງບ່ອນໃດກໍຄອມເມັນມາ ຫຼືວ່າບ້ານຍາງ ບ້ານດົງຫຼວງແບບນີ້ ດຽວຂ້ອຍຊິຂີ່ລົດໄປຖ່າຍຄລິບໃຫ້ເບິ່ງ ຖ້າແມ່ນຂ້ອຍມີເວລາທຸກຄົນເອີຍ. ເປັນໃດກໍຝາກທຸກຄົນເປັນກຳລັງໃຈໃຫ້ເດີ ກົດໄລໃຫ້ແດ່. ດຽວພໍ້ກັນຄລິບໜ້າ ຄລິບນີ້ຂໍລາໄປກ່ອນທຸກຄົນ ສະບາຍດີ.